ມານ ຍ້ອນພະຍາດຂອງແມ່ເພີ່ມທະວີຂຶ້ນໄປເລື້ອຍໆ ເລື້ອຍໆ ຈົນບໍ່ສາມາດກອບກູ້ເອົາຊີວິດແມ່ໄວ້ໄດ້. ມາຮອດເວລານາທີ 2 ໂມງ 15 ນາທີ ຕອນກາງເວັນຂອງວັນທີ 18 ເດືອນ 7 2026 ນີ້ ແມ່ກໍໄດ້ສິ້ນລົມຫາຍໃຈ ປະລະທຸກສິ່ງທຸກຢ່າງຈາກພວກລູກ ພວກຫຼານ ຍາດຕິພີ່ນ້ອງພວກເຮົາໄປ ໂດຍບໍ່ມີວັນຫວນກັບຄືນມາອີກແລ້ວ. ໂອ້ ອະນິດຈັງ ວັດຕະສັງຂາລາ ສັງຂານຂອງເຮົານີ້ມີເກີດ ແກ່ ເຈັບ ຕາຍ ເປັນຂອງທຳມະດາ ຄົງເຫຼືອໄວ້ແຕ່ຊື່ຄຸນງາມຄວາມດີ ໃຫ້ລູກໃຫ້ຫຼານ ແລະ ຍາດຕິພີ່ນ້ອງ. ລູກຫຼານຂໍຈົດຈຳຄຳສອນອັນສັກສິດຂອງແມ່ໄວ້ຢ່າງບໍ່ມີວັນລືມລາ. ລວມອາຍຸແມ່ໄດ້ 58 ປີ.